ນີ້ພວກເຈົ້າ ມື້ນີ້ຊິໄປສົງພະມື້ທຳອິດເດີ ຊີ້ນະ. ຜູ້ໃດຊິໄປສົງພະນຳລະມາເດີ ຂ້ອຍຊິໄປ ເພາະວ່າຂ້ອຍຢູ່ເຂດເມືອງຫາດຊາຍຟອງ ຊິໄປເລາະແຖວນີ້ເນາະ ແຄມທາງເຂົາເຈົ້າຫຼິ້ນມ່ວນສ່ຳໃດ. ດຽວຊິເອົາພາບບັນຍາກາດມາໃຫ້ເບິ່ງ ແລ້ວກະນຳແຕ່ລະວັດເນາະ ວ່າຂ້ອຍຊິໄດ້ໄປໄດ້ຈັກວັດ. ນີ້ກໍມີໄວລຸ້ນຫຼິ້ນນ້ຳ ເຂົາເຈົ້າໄວລຸ້ນຫຼິ້ນນ້ຳ ກໍມີເດັກນ້ອຍຫົດນ້ຳ ສາດນ້ຳໃສ່ກັນຢູ່ ແຕ່ກໍອັນຕະລາຍຢູ່ເດີ ເຈົ້າເດີ. ໜາວສຸດຊົ່ວຫູຊົ່ວຕາພວກເຈົ້າ ລົມລື່ນ ລົມລື່ນເປັນຕາມາເດ້. ຜູ້ໃດໄດ້ໄປໄດ້ມາແຄ່ນີ້ກໍລອງກາຍມາເສັ້ນທາງເສັ້ນນີ້ເບິ່ງເດີ ງາມໆ ແລ້ວກະ ຊື້ນ້ຳມັນນະ. ໂອເຄ ພາບບັນຍາກາດໃນວັດປ່າເລໄລເດີພວກເຈົ້າເດີ. ຮອດແລ້ວເດີ ວັດປ່າເລໄລພວກເຈົ້າ. ນີ້ທາງດ້ານຫຼັງຂອງອົງພະຍານາກອົງດຳ ກໍເປັນກຸຕິຂອງວັດປ່າເລໄລ. ພາຍໃນວັດເພິ່ນກໍຕົກແຕ່ງງາມໆ ເຈົ້າເດ້ ມີບ່ອນນັ່ງໃຫ້ແມ່ອອກຍາດໂຍມມາ ຜູ້ໃດມາກາລະບູຊານະເຈົ້າ. ມື້ທຳມະດາຄົນກໍມາຫຼາຍແລ້ວເຈົ້າ. ນີ້ເຮົາຊິຍ່າງໄປສົງພະເດີ້ ຊິເຂົ້າມາສົງພະ ມາແຕ່ບ້ານແຕ່ເຮືອນມາມື້ນີ້ ເຮົາຊິມາ ເຂົາເຈົ້າເອງາມໆເດີ້. ເອົາພຸດທະຮູບລົງໃຫ້ຍາດໂຍມເຮົາໄດ້ຫົດໄດ້ສົງ ເນື່ອງໃນວາລະໂອກາດປີໃໝ່ຈັ່ງຊີ້ເນາະ ແຕ່ລະວັດເພິ່ນກໍຊິໄດ້ເອົາມາໃຫ້ຫົດໃຫ້ສົງແດ່. ກາຍປີໃໝ່ໄປແລ້ວກໍຊິບໍ່ເຫັນເລີຍເດີ ກໍຊິບໍ່ເຫັນເດ້. ຜູ້ໃດໄດ້ມາກໍມາເດີ ເຈົ້າ ເພິ່ນແຕ່ງວັດງາມໆ. ງາມ ເຈົ້າ ເພິ່ນເຮັດງາມໆ ແລ້ວບໍ່ຮ້ອນເດ້ ຢູ່ນີ້ນະເຢັນໆ ເຈົ້າ. ເພິ່ນສ້າງເຮັດເດີ ເຈົ້າອາວາດວັດນີ້ນະເຈົ້າ. ຫຼາຍ ເທົ່າໃດເພິ່ນກໍບໍ່ໄດ້ວ່າກັນ ເບິດຄືນສອດແຈ້ງ ເຕັມ. ພາຍໃນວັດເພິ່ນກໍຍັງມີຄາເຟເດີເຈົ້າ ມີຮ້ານກາເຟ ມີອາຫານ. ຜູ້ໃດມາແລ້ວບໍ່ທັນໄດ້ກິນເຂົ້າກິນນ້ຳເມື່ອຍ ກໍມານັ່ງກິນເຂົ້າກິນນ້ຳໄດ້ເຈົ້າ ໃນວັດ. ນ້ອຍນຳ ບັກຫຸ່ງຂາຍແນວໃດນະ? ບັກຫຸ່ງ ຫຸ່ງຫວາ ໂລ 30. ຫວານຫວາ? ສັ່ງດູ ເອົາໜ່ວຍໜຶ່ງ ປະມານ 2 ໂລປາຍ. ເອົາໜ່ວຍໜຶ່ງ. 3 ໂລເທົ່ານັ້ນແຫຼະ. ສັ່ງແມ່ເຮີຍ ສັ່ງໃຫ້ ເລືອກເອົາກ່ອນ. 2 ກິໂລເນາະ. 30 ໂລ ຂອງບ້ານເຮົາ ແມ່ນບໍ່? ໂອເຄ ເອົາມາແລ້ວກໍມາຊື້ດອກໄມ້ຢູ່ນີ້ໄປບູຊາພະທາດເຈົ້າ. ຜູ້ໃດຢາກມາຂໍພອນກໍມາຢູ່ນີ້ເດີພວກເຈົ້າເດີ. ຈະລ້ຽງປາ ປາຄັບຫຼາຍໆ.